ທຸກຄົນເນາະ ຕອນນີ້ເຮົາກະ ທຸກນຳເຮົາກຽມເຄື່ອງເນາະ ກຽມເຄື່ອງຊິກັບບ້ານແລ້ວນີ້ ນາຍພານເຮົາກະຖືວ່າໜັກເຕີບນີ້ທຸກຄົນ ຄົນລະແບກ ຄົນໜຶ່ງປະມານ 10 ປາຍໂລ. ເພາະວ່າພັບບໍ່ໄດ້ເດ້ຫົວ ຕົວນີ້ຂອງເມຍນາຍພານ ຕົວນີ້ອາຈານ ນີ້ສຳລັບເຮົາເນາະທຸກຄົນ. ໂອ້ ເຮົາໃສ່ບາໂລ ຈົນວ່າເຕັມເລີຍ ຂາສອງຂາກັບອີ່ຫຍັງແດ່ ກັບຊີ້ນແດ່ເນາະ ເຕັມ. ນີ້ກໍຂາໜ້າສອງຂາ ອັນນັ້ນຫົວ ພານຫົວເພິ່ນ ໃສ່ນີ້ ຄືສະມືເອົານະ ໃສ່ຖົງເຂົາເວີຍ ນີ້ນະ ເຄື່ອງເຊືອກຂອງພໍ່ເຫຍເອົາບໍ່? ທຸກຄົນ ຕອນນີ້ເຮົາກໍຊິກັບບ້ານແລ້ວ. ທ້າຍສຸດນີ້ກໍຂໍຂອບອົກຂອບໃຈທີ່ຕິດຕາມຮັບຊົມຄລິບນາຍພານສາຍຫຼ້າເຮົາ ແລະ ນາຍພານຊ້ຳ ນາຍພານຊ້ຳ ເຮັດໃດ ຍົກໂປ້ໃຫ້ແດ່. ໂອ້ ລືມເສື້ອ ກັບບ້ານ ກັບບ້ານແລ້ວ. ເຈາະຢູ່ ມັນບໍ່ໄດ້ ແຕ່ວ່າຮອດບ້ານເຮົາຊິຖ່າຍ ຮອດລົດເຮົາຊິຖ່າຍໃຫ້ເບິ່ງອີກເນາະທຸກຄົນເນາະ. ອີກເທື່ອໜຶ່ງເນາະ ອີກເທື່ອໜຶ່ງ. ຕອນນີ້ເຮົາກໍຂໍເວລາກັບບ້ານກ່ອນ ຊິມືດແລ້ວເນາະ. ໃຄແຕ່ວ່າເຮົາຖືໂຄມມານຳທຸກຄົນເອີຍ ມືດບ່ອນໃດເຮົາກໍເຍືອງເລີຍ. ບໍ່ໄກປານໃດດອກ ຕອນນີ້ຫາບ້ານປະມານສາມສີ່ຫຼັກນີ້ແຫຼະ. ຕູດຕິ ຕູດເທິງກາງ ປິ່ນໄປພຸ້ນຕິ ສາຍໃຫ້ເຈະ ຈານມີດ ມຶງຢ່າລືມເດີ.